ໂດຍ ສະບາຍດີ. ມື້ນີ້ກະເປັນມື້ວັນທິດເນາະ ສອນນັກຮຽນ, ນັກຮຽນມາຮຽນຕັດເຄື່ອງ. ແມ່ແກ້ວກະຊິໄດ້ມາເຮັດເອາະຫຼາມ ກະເລີຍວ່າມາແບ່ງປັນສູດເອາະຫຼາມໃຫ້ເລີຍເນາະ. ເອາະຫຼາມໄກ່ເນາະ ມື້ນີ້ເອາະຫຼາມໄກ່ເນາະ. ເອາະຫຼາມໄກ່ ໄກ່ນີ້ເຮົາຊິຍ່າງລຽບຮ້ອຍແລ້ວເນາະ, ຍ່າງລຽບຮ້ອຍແລ້ວ ມີໄກ່ ແລ້ວກະມີໄຕໄກ່ເນາະ. ມະເຂືອແມ່ແກ້ວກະຊື້ມາໄວ້ລະຕົ້ມມ້ຽນໄວ້ກ່ອນເນາະ ບໍ່ເປັນຫຍັງ. ແຕ່ວ່າເຄື່ອງເອາະຫຼາມເຮົາກະມີຫົວຜັກບົ່ວ ມີໝາກແຂ້ງ ເຄື່ອງຄຽງ ມີເຫັດຫູໜູ ມີສັກຂ່ານ ມີສີໄຄເນາະ. ອັນນີ້ກະແມ່ນຜັກຮາດເນາະ ຜັກຮາດ ແລ້ວກະມີຜັກອີ່ຕູ່ ອັນນີ້ກະແມ່ນໃບຂີ້ຫູດເນາະ ໃສ່ກັນ. ເຮົາຊິມາຕົ້ມໄກ່ເລີຍເນາະ ເອົາຊິເຄື່ອງປຸງ ເຮົາກະຊິຕົ້ມໄກ່ເລີຍ ໄກ່ຕົ້ມໃສ່ເລີຍ. ໂດຍ ເຮົາຊິກະຕຶກຕົ້ມໄກ່ເນາະ ລະອັນນີ້ກະຊິແມ່ນຫົວສີໄຄເນາະ ຊິເອົາຫົວສີໄຄໃສ່ ເອົາຜັກບົ່ວໃສ່ເນາະ ໂດຍ ບົ່ວໃສ່ເນາະ. ແລ້ວກະສັກຂ່ານນີ້ມັນສຸກຍາກ ເຮົາຊິໃສ່ພ້ອມກັນເລີຍເນາະ ສັກຂ່ານ. ໄກ່ນັ້ນ ເພາະວ່າເຮົາມັນປີ້ງສຸກແລ້ວ ເຮົາຕົ້ມບຶດດຽວມັນກະຊິແລ້ວເນາະ. ເອົາສັກຂ່ານໃສ່ ໂດຍ ກະຊິຕົ້ມ. ອັນນີ້ກະຊິແມ່ນນ້ຳປາແດກເນາະ ນ້ຳປາແດກຕົ້ມສຸກແລ້ວ ເຮົາກະຊິໃສ່ອີກຕື່ມເນາະ. ນ້ຳປາແດກຕົ້ມສຸກແລ້ວ ຄັນຢາກໃສ່ແປ້ງນົວກະໃສ່ນຳນີ້ໜ້ອຍໜຶ່ງເນາະ. ເຄື່ອງປຸງກະຊິມີນ້ຳປາແດກ ເຮົາຕົ້ມສຸກແລ້ວ ເຮົາກອງລຽບຮ້ອຍລະ. ອັນນີ້ກະຊິແມ່ນເຂົ້າເບືອເນາະ ເຂົ້າເບືອນີ້ເຮົາຊິບໍ່ໃສ່ເທື່ອ ຕົ້ມແລ້ວເບີດແລ້ວຈັ່ງຊິມາໃສ່ເຂົ້າເບືອນຳຫຼັງເນາະ. ກໍຊິຕົ້ມໂຕນີ້ໃຫ້ມັນສຸກກ່ອນ. ມະເຂືອເຮົາກະຕົ້ມໄວ້ແລ້ວເນາະ ຕົ້ມໄວ້ແລ້ວ ແລ້ວມີແຕ່ວ່າໃຫ້ມັນສຸກໂຕແລ້ວ ເຮົາຊິເອົາມະເຂືອຕົ້ມແລ້ວກະຊິມາຕຳເນາະ. ໂອເຄ ມາເບິ່ງມັນບາດສຸກແລ້ວຈັ່ງມາເບິ່ງກັນອີກເນາະ. ເຄື່ອງປຸງກະຊິໃສ່ເທົ່ານີ້ກ່ອນເນາະ ຕົ້ມໃຫ້ມັນສຸກກ່ອນ. ໂອເຄ ບັດນີ້ເຮົາກະຊິເອົາເຫັດໃສ່ເນາະ ໝໍ້ມັນຟົດ ມັນສຸກເບິດແລ້ວ ເຮົາເອົາເຫັດໃສ່ ເອົາອັນນີ້ໃສ່ເນາະ ໝາກແຂ້ງໃສ່ ໂດຍ ໝາກແຂ້ງໃສ່ ແລ້ວຜັກຮາດນີ້ເຮົາມາຕຳເຄື່ອງກ່ອນເນາະ. ເອົາໝາກແຂ້ງໃສ່ເດ ມາຕຳ ໂດຍ ບັດນີ້ເຮົາຊິເອົາເຂົ້າເບືອໃສ່ເນາະ ເຂົ້າເບືອໃສ່ ໂດຍ ເອົາເຂົ້າເບືອໃສ່ເນາະ. ໂອເຄ ໃຫ້ມັນຂຸ້ນໄວ້ເນາະ. ເຂືອນີ້ເຮົາກໍມາຕຳເນາະ ເພາະວ່າໝາກເຜັດເຮົາປ່ອຍມັນລະ. ເຂືອນີ້ກໍຊິຕຳເລີຍ. ບັດນີ້ເຮົາກໍຊິເອົາເຫັດໃສ່ເນາະ ໝໍ້ມັນຟົດ ມັນສຸກເບິດແລ້ວ ເຮົາເອົາເຫັດໃສ່ ເອົາອັນນີ້ໃສ່ເນາະ ໝາກແຂ້ງໃສ່ ໂດຍ ໝາກແຂ້ງໃສ່ ແລ້ວຜັກຮາດນີ້ເຮົາມາຕຳເຄື່ອງກ່ອນເນາະ. ເອົາໝາກແຂ້ງໃສ່ເດ ມາຕຳ ໂດຍ ບັດນີ້ເຮົາຊິເອົາເຂົ້າເບືອໃສ່ເນາະ ເຂົ້າເບືອໃສ່ ໂດຍ ເອົາເຂົ້າເບືອໃສ່ເນາະ. ໂອເຄ ໃຫ້ມັນຂຸ້ນໄວ້ເນາະ. ໝາກເຜັດນີ້ແມ່ແກ້ວຊິຫວ່ານເນາະ ໝາກເຜັດແດງຫວ່ານໄວ້ ຊິມາຕຳເນາະ ຕຳໜ້ອຍໜຶ່ງ ແລ້ວເຮົາກະໃສ່ແດ່ ເພາະວ່າຜູ້ໃດມັກເຜັດບໍ່ມັກເຜັດເນາະ ເຮົາຊິເອົາອອກມາຕຳໜ້ອຍໜຶ່ງ. ດຽວນັ້ນເຮົາກໍເອົາຜັກໃສ່ເບິດເລີຍເນາະ ມັນມີຜັກຮາດ ຜັກອີ່ຕູ່ ຜັກບົ່ວໃບເນາະ ເຮົາກໍຊິໃສ່ໄປເລີຍ. ໂອເຄເນາະ ມະເຂືອກະສຸກແລ້ວ ຜັກກະສຸກແລ້ວ ເຮົາຊິຕັກມະເຂືອໃສ່ສຸດທ້າຍເນາະ. ຄັນເຮົາໃສ່ກ່ອນມັນຊິສົ້ມເນາະ ໃສ່ມະເຂືອກ່ອນດົນ ມັນຊິສົ້ມ ມັນຊິບໍ່ແຊບເນາະ. ໂດຍ ກໍຊິຄົນບັດນີ້ ກໍຊິເປັນຕາໜ້າແຊບບໍ່? ເອົາຫຼາມໝໍ້ບັກໃຫຍ່ໆໃຫ້ນັກຮຽນກິນເນາະ. ເອົາຫຼາມໄກ່ ປຸບ ນີ້ເດ້ ຊິມີຫຼາຍອັນເນາະ. ຮຽນ ຊິໄດ້ກິນເອາະຫຼາມນະມື້ນີ້ເນາະ ກໍເລີຍວ່າສາທິດເຮັດວິທີເອາະຫຼາມເລີຍ. ນີ້ໝາກເຜັດເຮົາກໍປ່ອຍເນາະ ໂອເຄ ອອກມາແລ້ວເນາະ ຊີມເບິ່ງເດີ ຊີມເບິ່ງ ຊີມຕອນ ຊີມຕອນຕາຍ. ແຊບ.